ສືບຕໍ່ ຫຼັງຈາກເປັນຊ່ວງເປັນຊ່ວງໄປ ລົດຢາງນີ້ກໍຈອດຖ້າກ່ອນ ແລ່ນຍາວຫຼາຍບໍ່ໄດ້ ຢ້ານມີໂຕໝາມາຢຽບວ່າຊັ້ນເດ້ ຊ່ວງຍາມມື້ແລງແບບນີ້ນີ້. ເອົາ ໃຫ້ນ້ອງເຮົາຂຶ້ນໄປນຳ ຜູ້ໜຶ່ງຄວບຄຸມການປ່ອຍຢາງ. ໂອ້ ອາຍຮ້ອນພີ່ນ້ອງເອີຍ. ດຽວເຮົາມາຕິດຕາມກັນຕໍ່ພີ່ນ້ອງເອີຍ ເສັ້ນທາງລຽບແຄມລິມຂອງເຂດບ້ານທອງງ່ອນເຮົາ ຫຼັງຈາກທີ່ເທຊັ້ນທີສອງໄປເຄິ່ງໜຶ່ງ ເກັບແລ້ວບໍ່? ເລີ່ມແໜ້ນແລ້ວແນ່ເນາະ ແໜ້ນຕຶບເລີຍ ລະອຽດຈົບຊັ້ນທີສອງເລີຍນີ້ພີ່ນ້ອງ. ຫຼັງຈາກທີ່ປູໄປແລ້ວໃນ 3 ມື້ໃຫ້ຫຼັງ ມື້ນີ້ກໍເລີຍມາດຳເນີນການຕໍ່. ສຸດແລ້ວນີ້ ອຸປະກອນ ວັດຖຸໝົດເນາະ ຢາງເບິດ ກໍເລີຍມາສືບຕໍ່ ພັກ 3 ມື້ ແລ້ວມາສືບຕໍ່ມື້ນີ້. ເຮົາມາຕິດຕາມກັນຕໍ່ ການ ປູຢາງ ລາດຢາງ ແລ້ວກໍໂຮຍຫີນຊັ້ນທີສອງ ຂອບເຂດບ້ານທອງງ່ອນເຮົາພີ່ນ້ອງເອີຍ. ເສັ້ນທາງລຽບແຄມງື່ມ ປ່ອຍໄວ້ຫຼາຍມື້ແລ້ວ ເພິ່ນກໍຕ້ອງໄດ້ເປົ່າອະນາໄມ ຕ້ອງໄດ້ອະນາໄມ ເປົ່າຂີ້ຝຸ່ນສາກ່ອນ ກ່ອນທີ່ຈະເຮັດໃໝ່ຫັ້ນນະ ແຕ່ລະເທື່ອ. ໂອ້ ເປົ່າຖະໜົນແລ້ວເປົ່າຄົນພ້ອມ ກ່ອນທີ່ຈະລາດອີກແຕ່ລະເທື່ອນີ້ ຕ້ອງໄດ້ເປົ່າຝຸ່ນສາກ່ອນ ເພາະວ່າເພິ່ນປ່ອຍໄວ້ຫຼາຍມື້ແລ້ວເນາະ 2-3 ມື້ຜ່ານມາແລ້ວຫັ້ນນະ ເພື່ອຄວາມ ລະອຽດຂອງ ໜ້າງານ. ມາຕິດຕາມກັນເບິ່ງອີກເທື່ອໜຶ່ງວ່າຈະສຳເລັດບໍ່ ສຳລັບຊັ້ນທີສອງ ເຂດບ້ານທອງງ່ອນເຮົານີ້. ພຸ້ນນະ ຄວາມລະອຽດຂອງເພິ່ນຫັ້ນນະ ເປົ່າອອກຈົນລ່ອນແກກໆພຸ້ນແຫຼະ. ລົດດຳຫີນກໍມາແລ້ວ ຢູ່ໃນຊ່ວງລະຫວ່າງກະກຽມອຸປະກອນ ຕໍ່ພວງ ຕໍ່ໄປກໍຖອຍເອົາກະບະຫີນເຂົ້າມາໃສ່. ເອົາມາຕິດຕາມຮັບຊົມອີກເທື່ອໜຶ່ງພີ່ນ້ອງ ວ່າຈະຈົບບໍ່ ສຳລັບລາດຢາງຊັ້ນທີສອງຂອງມື້ນີ້ນີ້ ອີກເທື່ອໜຶ່ງ. ເອົາມາເລີ່ມຈັບແຕ່ຈຸດນີ້ເລີຍ ກຳລັງສີດຢາງມາພໍດີ ສຳລັບອີກ ເຣນໜຶ່ງ. ໂອ້ ຫົວໜ້າຊ່າງລະ ມາລີ້ນອນຢູ່ນີ້ເນາະ ພໍດີ ມາເບິ່ງວຽກນຳໄອ້ນ້ອງເລີຍ. ໂອ້ ດຳປຶດວ່າ ມາສັກທີພີ່ນ້ອງເອີຍ ຊັ້ນທີສອງອີກເລນໜຶ່ງ ພໍດີຄ່ຳ ຈັກໂມງນີ້ ຂໍເບິ່ງໂມງກ່ອນ ໂອ້ 6 ໂມງເຄິ່ງ 6 ໂມງເຄິ່ງ ລົດຢາງມາຕ່ອຍຈັ່ງຄ່ອຍມາພີ່ນ້ອງ. ໄລ່ລົງເລີຍ ລາດຢາງຊັ້ນທີສອງເຮົາ. ໂອ້ ວິຊາການງືມກັບອັນນ່າ ອ້າຍຕຸ້ຍ ຫົວໜ້າຄຸມງານມື້ນີ້ ລົດໂລເຮົາກໍແລ່ນຕາມຫຼັງເລີຍ. ຄືຊິສຳເລັດຢູ່ດອກມື້ນີ້ພີ່ນ້ອງເອີຍ ສຳລັບເສັ້ນທາງ ແຄມງື່ມບ້ານທອງງ່ອນເຮົາເນາະ ສອງເລນເລີຍ. ອາດຈະບໍ່ແລ້ວແຕ່ເວັນ ກໍແລ້ວຄ່ຳຫັ້ນລະວະ ຄັນໄດ້ມາແລ້ວນີ້ກໍຈັ່ງຊີ້ແຫຼະ ບໍ່ໄດ້ດົນເດ້ ແປັບດຽວເທົ່ານັ້ນ. ນີ້ ຍ່າງຄືນເບິ່ງຍ້ອນຫຼັງກ່ອນແປັບໜຶ່ງ ງາມເດ້ ເດ້ ໂຕທີ່ວ່າເພິ່ນປູໄປແລ້ວຫັ້ນເນາະ ປະມານ 3 ມື້ກ່ອນຫັ້ນນະ ນີ້ເດ້ ແໜ້ນຕຶບເລີຍເດ້. ໂຕນີ້ປູໃໝ່ ງາມ ງາມ ງາມ. ລົດໂລເພິ່ນແລ່ນຕາມຫຼັງເລີຍ ໄດ້ໃຈຂະໜາດທີມງານ S&S ພີ່ນ້ອງ. ຍາມມື້ແລງກໍດີຢ່າງໜຶ່ງ ມັນບໍ່ຮ້ອນພີ່ນ້ອງເອີຍ ອີກຢ່າງໜຶ່ງກໍອາດຈະບໍ່ໄດ້ສັບສົນກັບ ລົດລາ ຫຼືວ່າຄົນສັນຈອນໃຊ້ທາງຫຼາຍເນາະ. ກັບທີມງານອ້າຍນ້ອງເຮົານີ້ຄືເກົ່າ ຂຶ້ນຢູ່ເທິງກະບະພຸ້ນສອງຄົນເລີຍ. ເຂົາລຶ້ງເຄີຍແບບນີ້ແຫຼະພີ່ນ້ອງເອີຍ ການເຮັດວຽກຂອງເພິ່ນນະ. ລົດຢາງກໍແລ່ນນຳໜ້າເປັນໄລຍະໄປ. ອີກຢ່າງໜຶ່ງຕ້ອງໄດ້ລະວັງພີ້ແຫຼະ ລະວັງອັນໝາແດ່. ເພິ່ນຊິມາແລ່ນຢຽບຢາງນີ້ລະບໍ່? ເວົ້າອີກຈັ່ງໜຶ່ງກໍເຮັດຕາມງົບປະມານພີ່ນ້ອງເອີຍ ງົບປະມານເພິ່ນມາແບບນີ້ເນາະ ມາໄດ້ສ່ຳນີ້. ຄັນຊິເວົ້າເລື່ອງເຕັກນິກ ຫຼືວ່າການເຮັດຂອງເພິ່ນນີ້ກໍມີຄົບວົງຈອນຫັ້ນລະຫວາ ບໍ່ວ່າຈະເປັນອັດສະຟານບໍ ຫຼືວ່າລາດຢາງໜຶ່ງຊັ້ນສອງຊັ້ນແບບນີ້ນະ ມາດຕະຖານແຕ່ເບື້ອງຕົ້ນພຸ້ນແຫຼະ ພື້ນຖານເພິ່ນ ຕັ້ງແຕ່ເລີ່ມມິກ ຫຼືວ່າລົງເບສຄອດແບບໃດ ຈັ່ງໃດຫັ້ນນະ. ສຳລັບທີມງານເພິ່ນກໍມີການເຮັດວຽກນີ້ກໍຂຶ້ນກັບງົບປະມານ ເວົ້າອີກເທື່ອໜຶ່ງກໍຂຶ້ນຢູ່ກັບງົບປະມານແຫຼະພີ່ນ້ອງ ງົບປະມານໜ້ອຍຫຼາຍປະມານນັ້ນຫັ້ນນະ. ເພິ່ນໄດ້ວຽກມາສ່ຳນີ້ກໍເຮັດແຕ່ສ່ຳນີ້ ປະມານນັ້ນ. ນີ້ເບິ່ງຈຸດທີ່ວ່າເພິ່ນສຳເລັດມາແລ້ວ ອ້າຍນ້ອງເຮົາກໍຄຸມເກັບລາຍລະອຽດຢູ່ທາງດ້ານຫຼັງອີກ ເປັນຊ່ວງໄປ. ໂອ້ ລົດດຳອີກຄັນໜຶ່ງກໍມາຕຽມຕາມຫຼັງມາເລື້ອຍໆເລີຍ ເພື່ອບໍ່ພໍອາດຈະໄດ້ເພີ່ມເນາະ ມາ ຮູ້ສຶກວ່າຈະມີຢູ່ສອງຄັນມາກ່ອນ ສຳລັບລົດຫີນ. ຄັນເພິ່ນໄດ້ລົງມືເຮັດແບບຊີ້ແລ້ວກໍບໍ່ດົນນະພີ່ນ້ອງ ໄວຂອງເພິ່ນຢູ່ເດ້. ເດ້ ໃກ້ຊິສຸດແລ້ວເດ້ນີ້ນະ ມາຮອດຕໍ່ໜ້າວັດສີບຸນເຮືອງ ບ້ານທ່າງ່ອນເຮົານີ້ເອງເນາະ ສຳລັບຈຸດນີ້. ສຳລັບຄອງລະບາຍນ້ຳນີ້ກໍປະມານນີ້ແຫຼະພີ່ນ້ອງ ເປັນຄອງດິນເດີມ. ເດ້ ເປັນຈັ່ງໃດ? ບໍ່ ເປັນຈັ່ງໃດ? ຖອນຕົວແລ້ວຫວາ? ຮະ? ຄືວ່າຖອນຕົວໄວແທ້? ຖອນຕົວລະ? ຍັງ ຍັງ ຊິເມືອຫວານີ້ນະ? ເອົາ ເມືອຈັ່ງໃດ? ທີມງານຄືວ່ານັ່ງຢູ່ຕູບພຸ້ນນະ. ໂອ້ຍ ແມ່ນບໍ່ນໍ ບໍ່ໄດ້ນໍ ຫົວໜ້າ ອັນນັ້ນ ບໍ່ໄດ້ ຈະໄດ້ລືມຜັກກະແຍງເມຍ ພຸ້ນນະ ຍັງລືມຜັກກະແຍງ ຄິດຮອດເມຍຢູ່ເນາະ. ເອົາ ໂຊເຟີລົດເກດເນາະ ແມ່ນບໍ່ ຜູ້ນີ້ແມ່ນນ້ອຍ? ເບຍນັ່ງເບຍຢູ່ລົດພຸ້ນ. ໂຊເຟີລົດເກດຂອງທີມງານ SNS ເຮົານີ້ແຫຼະບໍ່? ສືບຕໍ່ ຫຼັງຈາກເປັນຊ່ວງເປັນຊ່ວງໄປ ລົດຢາງນີ້ກໍຈອດຖ້າກ່ອນ ແລ່ນຍາວຫຼາຍບໍ່ໄດ້ ຢ້ານມີໂຕໝາມາຢຽບວ່າຊັ້ນເດ້. ຊ່ວງຍາມມື້ແລງແບບນີ້ນີ້ ເອົາ ໃຫ້ນ້ອງເຮົາຂຶ້ນໄປນຳຜູ້ໜຶ່ງຄວບຄຸມການປ່ອຍຢາງ. ໂອ້ ອາຍຮ້ອນພີ່ນ້ອງເອີຍ ຂິວອີກຕ່າງຫາກ. ຢູ່ໃກ້ໆນີ້ກໍມີຄວາມຮູ້ສຶກ ໂອ້ ມາຈຸດນີ້ນີ້ ຍັງມີແຕ່ເລນດຽວເດ້ນີ້ ມາເຖິງຈຸດນີ້ນີ້ ໂອ້ ຫຼຽວບໍ່ເຫັນນະພີ່ນ້ອງເອີຍ ຄວາມຮ້ອນນີ້. ວ່າຊິເບິ່ງອັນນີ້ ເວລານະ ຢາງອອກຈະໆກໍບໍ່ເຫັນປານໃດຕິ. ສຸດຍອດບໍ່? ແລ່ນຊ້າໆ ແບບໃຫ້ມີເນື້ອຢາງແບບເຂັ້ມຂຸ້ນ ເຂັ້ມຂຸ້ນຫັ້ນນະ. ເປັນລາດຢາງຊັ້ນທີສອງພີ່ນ້ອງເອີຍ ອີກເທື່ອໜຶ່ງເນາະ ຢູ່ໃນຂອບເຂດບ້ານທ່າງ່ອນເຮົານີ້ ກັບທີມງານອ້າຍນ້ອງ. ນີ້ມີອີກທີມງານໜຶ່ງຄືຄາດ ຄືອັນໄມ້ກວາດໄປຕາມຫຼັງ ເພື່ອປັບຈຸດໃດທີ່ວ່າມັນບໍ່ແໜ້ນ. ຫີນດຳໜຶ່ງນີ້ ປ້າດ ໄດ້ມາບໍ່ໄກໆ ພີ່ນ້ອງເອີຍ ຊິໄດ້ຢູ່ປະມານ 400 ຫຼື 500 ແມັດພຸ້ນແຫຼະ. ສຳລັບມາເຖິງຈຸດນີ້ນີ້ນະ ມາຕັ້ງແຕ່ພຸ້ນ ຄ້ອຍໂຮງໝໍພຸ້ນໃດ໋. ເພິ່ນເລີ່ມລາດມາຈາກຄ້ອຍໂຮງໝໍ ເສັ້ນທາງທີ່ວ່າໝາຍເລກ 10 ເຂດບ້ານທ່າງ່ອນເຮົານັ້ນແຫຼະພີ່ນ້ອງ. ເປັນທາງຊັ້ນທີສອງ ມາເຖິງຈຸດນີ້ລະ ບໍ່ທັນມີເດ້ນີ້ຈັກລຽນ ຫາກະໄປໄດ້ແຕ່ລຽນດຽວ. ດຽວເຮົາມາຕິດຕາມກັນອີກຈັກໄລຍະໜຶ່ງກ່ອນວ່າເພິ່ນຈະສຳເລັດບໍ່ ພາຍໃນມື້ນີ້ນີ້ເນາະ ພາຍໃນຄືນນີ້ແຫຼະ. ເພາະວ່າມື້ນີ້ກະເບິ່ງໂມງກ່ອນ ຈັກໂມງແລ້ວເນາະນີ້? ໂອ້ 7 ໂມງຍັງລະເດ້ພີ່ນ້ອງ. ດຽວເບິ່ງຟ້າຫັ້ນຍັງແຈ້ງຢູ່ ແຕ່ວ່າຫາກ 7 ໂມງແລ້ວ. ປາກົດວ່າຫີນໝົດ ລໍຄັນໃໝ່ເຂົ້າມາທຽບ ເພື່ອທີ່ຈະສືບຕໍ່. ບໍ່ແນ່ໃຈວ່າລົດດຳນີ້ຈະມາຈັກຄັນເນາະມື້ນີ້ ເພາະວ່າມາແລ້ວສອງ ແຕ່ວ່າຊິມີອີກເພີ່ມອີກບໍ່ ຍັງບໍ່ແນ່ໃຈ. ຖອຍເຂົ້າມາທຽບ. ເອົາ ຕຽມຍົກຂຶ້ນ ກະລຶບກັບ ລຽບຮ້ອຍ. ນີ້ ທີມງານແໜ້ນໜາ ສອງສາມຄົນເລີຍ. ສູດເກົ່າສູດເດີມຫັ້ນລະຫວາ ຫັນເພື່ອໜີບ ບໍ່ໃຫ້ມັນງະອອກ. ລັອກໄວ້ ດຶງເຂົ້າໄປ ເດ້ ດຶງເຂົ້າ ບໍ່ໃຫ້ມັນງະອອກ ແລ້ວກະຖືວ່າຈົບເນາະ ໄປແບບງ່າຍໆ. ອູ້ ລົດໂລເຮົາກໍຖອຍໜ້າຖອຍຫຼັງ ແລ່ນຕາມຫຼັງມາປະມານນັ້ນເດ້. ມາສືບຕໍ່ຍາວໆມາ. ໂອ້ ຊ່ວງບ່າຍຄ້າຍແລງ ບໍ່ແມ່ນຄ້າຍແລງແລ້ວ ບໍ່ແມ່ນບ່າຍແລ້ວ ແລງແທ້ໆແລ້ວນີ້ນະ. 7 ໂມງຍັງລະມື້ນີ້ນະ. ເປັນຈັ່ງໃດຕູ້? ນີ້ເພິ່ນເຮັດທາງລາດຢາງສອງຊັ້ນໃຫ້. ໜ້າບ້ານຂອງແມ່ຕູ້ນີ້ ເວລາອັນຄູບາອາຈານມາຕັກບາດ ອັນນ່າ ບິນທະບາດເນາະ ແມ່ນ ສະດວກແລ້ວບາດນີ້ນະ. ນີ້ຫົວໜ້າອີກຜູ້ໜຶ່ງນະ ຕຸ້ຍນີ້ນະ ດີຫຼາຍ. ນີ້ລາດຢາງສອງຊັ້ນແລ້ວງາມແລ້ວເດ້ບາດນີ້ນະ ເມັດອັນນ້ອຍໆຫີນນະ. ຢ່າລູກຢ່າງຂຶ້ນມາສະເໝີໄປເລີຍ. ສ່ວນຈຸດນີ້ກໍລົງໄປພຸ້ນແຫຼະ ເຮືອນແພພຸ້ນແຫຼະ ຮ້ານອາຫານເຮືອນແພ ຫຼືວ່າໄປຫາສົ້ນຂົວ ຂົວຂ້າມນ້ຳງື່ມເຂດທ່າງ່ອນພຸ້ນແຫຼະພີ່ນ້ອງ. ສ່ວນທາງເສັ້ນນີ້ນີ້ກໍຄິດວ່າມື້ນີ້ຄືຊິບໍ່ທັນ. ສຳລັບຈຸດນີ້ໄປຫາເສັ້ນທາງໝາຍເລກ 10 ເນາະ ເປັນຮ່ອມອີກຮ່ອມໜຶ່ງລະຫວ່າງຊາຍແດນ. ເບື້ອງຊ້າຍເຮົານີ້ກໍທ່າງ່ອນເນາະ ເບື້ອງຂວານີ້ກໍທ່າສະຫວ່າງ. ສຳລັບຮ່ອມນີ້ ນີ້ລົດໂລເຮົາມາຕິດຕາມມາເລີຍ. ມາຮອດຈຸດນີ້ແລ້ວແມ່ນເບື້ອງຊ້າຍ ແລ້ວກໍຈະແມ່ນຂຶ້ນໄປເສັ້ນເທິງເນາະ ເສັ້ນເທິງທີ່ວ່າໄປຫາສະພານຂ້າມນ້ຳງື່ມ. ສ່ວນລົງທາງເສັ້ນລຸ່ມນີ້ກໍຮ້ານອາຫານເຮືອນແພ ກໍຈະມາເຖິງແຕ່ຈຸດນີ້ແຫຼະພີ່ນ້ອງ ຕາມແຜນການຂອງເພິ່ນ. ເປັນຮ້ານອາຫານອຸ່ນຄຳນຳໂຊກ ແລ້ວກະຮ້ານອາຫານເມືອງລາວແດ່ເນາະ. ສຳລັບຈຸດນີ້ນີ້ ໂອ້ ຢາກມົວໆໜ້ອຍໜຶ່ງພີ່ນ້ອງ ເພາະວ່າມັນຢາກຄ່ຳລະ 7 ໂມງຍັງລະ. ເດ ຕຽມທີ່ຈະຂຶ້ນໄປຄືນ ເພາະວ່າມາຈຸດນີ້ມີແຕ່ສ່ຳນີ້ພີ່ນ້ອງ ເພາະວ່າມັນຈະເປັນຮອຍຕໍ່ອັນ ເປັນທາງຄອນກຣີດຂອງທາງຮ້ານອາຫານເພິ່ນເນາະ ທາງຮ້ານອາຫານຂອງອຸ່ນຄຳ. ດຽວເຮົາຈະໃຫ້ເບິ່ງປ້າຍເພິ່ນກ່ອນແປັບໜຶ່ງ. ນີ້ ເຮືອນແພອຸ່ນຄຳນຳໂຊກ. ສຳລັບຈຸດນີ້ເນາະ ຫຼັງຄາສີແດງ ສັງເກດງ່າຍໆ. ທ່ານໃດທີ່ມາໃຊ້ບໍລິການກິນດື່ມຢູ່ໃນຂອບເຂດເຮືອນແພ ເຂດບ້ານທ່າງ່ອນເນາະ ສາຍນ້ຳງື່ມ ຂົວນ້ຳງື່ມເຮົາກໍທາງດ້ານໜ້າ. ໂອ້ ເພິ່ນຕິດດອກໄຟສວຍງາມເລີຍແຫຼະ. ເດ ເຮືອແພອຸ່ນຄຳ ປະມານນີ້. ຮອບນີ້ຮອບສຸດທ້າຍ. ໂອ້ ຈົນໄດ້ໄຕ່ຕາແລ້ວພີ່ນ້ອງເອີຍ ເພາະມັນຄ່ຳແລ້ວເດ້. ທີ່ຈິງແລ້ວຄ່ຳສົມຄວນເດ້ພີ່ນ້ອງ ແຕ່ວ່າກ້ອງໂທລະສັບເຮົາມັນຢາກເພີ່ມແສງຂຶ້ນຊ່ວຍຫັ້ນນະ. ເພິ່ນຈົນໄດ້ໄຕ່ຕາແລ້ວໄປ. ພໍດີກະ 7 ໂມງກາງຄືນເນາະ 1 ທຸ່ມ. ສະຫຼຸບແລ້ວຢາງໝົດ. ສຳລັບມື້ນີ້ກໍໄດ້ພຽງສ່ຳນີ້ພີ່ນ້ອງ. ວ່າຊິແລ້ວກໍບໍ່ແລ້ວຊ້ຳ. ຢາງໝົດຊະແລ້ວ ເພາະວ່າລົດຄັນນີ້ມັນຈະຄັນນ້ອຍ ຄັນໃຫຍ່ເພິ່ນບໍ່ໄດ້ເອົາມາ. ວ່າຊິແລ້ວກໍບໍ່ແລ້ວ ແຕ່ຍັງຢູ່ໂຊນທີ່ວ່າລົງໄປຫາສາຍນ້ຳງື່ມເນາະ ລົງໄປຫາເຮືອນແພ ຊິໄດ້ແຕ່ເລນດຽວ. ກໍຍັງອີກເລນໜຶ່ງ ເພິ່ນວ່າອາດຈະເປັນມື້ອື່ນວ່າຊັ້ນເດ ມື້ນີ້ບໍ່ທັນ ຢາງໝົດ. ແຕ່ວ່າຫີນນັ້ນຊິຍັງລົດດຳໜຶ່ງພຸ້ນແຫຼະ ຫີນຫັ້ນນະ. ສະຫຼຸບແລ້ວກະບໍ່ແລ້ວຄືເກົ່າພີ່ນ້ອງ. ເພິ່ນຈະເອົາກະບະຫີນມາປົດໄວ້ ມາປົດໄວ້ຢູ່ຈຸດນີ້ເນາະ ເພາະວ່າມື້ອື່ນຍັງຈະໄດ້ສືບຕໍ່. ສະຫຼຸບແລ້ວກໍຍັງບໍ່ແລ້ວ ແຕ່ວ່າຍັງຢູ່ບໍ່ຫຼາຍດອກ ຍັງຢູ່ສ່ວນໜ້ອຍ. ໄດ້ແລ້ວ ປົດເລີຍ. ຄ່ຳມືດຕື່ນຕາເວີຍ ໄອ້ນ້ອງທີມງານເຮົານີ້ກໍໄດ້. ແນວອັນນ່າ ຢາງເພິ່ນມີບັນຫາເດ້ເນາະ ຕົ້ມບໍ່ໄດ້ ຄວາມຮ້ອນບໍ່ໄດ້ ເພິ່ນກໍຕ້ອງໄດ້ໃຊ້ເວລາຕົ້ມຫັ້ນນະ ກໍເລີຍໄດ້ມາຄ່ຳ. ມາຄ່ຳກໍມາໄດ້ແຕ່ໜ້ອຍດຽວ ມາແຕ່ລົດຄັນນ້ອຍ ລົດຄັນໃຫຍ່ສະບັດ. ມັນເປັນຢາງບໍ່ຄືກັນເດ້ພີ່ນ້ອງ ລົດຄັນນ້ອຍວ່າເປັນຢາງກາວເນາະ ສ່ວນລົດຄັນໃຫຍ່ເພິ່ນສະບັດໃສ່ຢາງນ້ຳມັນແລ້ວຫັ້ນນະ ຢາງບໍ່ຄືກັນ. ຢາງຊັ້ນທີສອງເພິ່ນຈະປູຢາງແບບຢາງກາວຫັ້ນນະ ຄວາມໜຽວມັນຈະຫຼາຍກວ່າ ຄວາມໜຽວມັນຈະດີກວ່າຊັ້ນທີໜຶ່ງຫັ້ນນະ ສຳລັບຢາງ ວ່າພື້ນຢາງເນາະ. ເອົາ ຄລິບວິດີໂອເຮົາກໍຈົບພຽງເທົ່ານີ້ລະພີ່ນ້ອງເອີຍ. ຂໍຂອບໃຈ FC ໃຫ້ການຕິດຕາມ. ສຳລັບ ເສັ້ນທາງລາດຢາງຊັ້ນທີ 2 ບ້ານທົ່ງວັນເຮົາ ຖືວ່າອາດຈະສຳເລັດ ຍັງຢູ່ສ່ວນໜ້ອຍເນາະ. ຄລິບວິດີໂອເຮົາກໍພຽງສ່ຳນີ້ ຂໍຂອບໃຈອີກເທື່ອໜຶ່ງສຳລັບການຕິດຕາມ ແລະ ຮັບຊົມດ້ວຍດີຕະຫຼອດມາ. ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ ຊິເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.